ສະບາຍດີ ຊິພາພີ່ພານ້ອງໄປເບິ່ງສະຖານທີ່ໜຶ່ງ ຄືຂຸນນ້ຳຄຳດິບ. ເອົາ ໄປເບິ່ງນຳກັນພີ່ນ້ອງ ໄປກັນເລີຍ. ທາງກໍບໍ່ລຸກລັງປານໃດພີ່ນ້ອງ ທາງຫີນມະຄອມ. ເຂົ້າໄປນີ້ຈັກກິໂລນີ້? ບໍ່ຮອດໂລດອກ. ຂ້ອຍກໍຄັ້ງແລກໃນຊີວິດເນາະ ແຕ່ມາເຫັນ ແຕ່ກໍບໍ່ໄດ້ຄ່ອຍເຂົ້າມາເບິ່ງ. ມື້ນີ້ກໍຊິເປັນຄັ້ງແລກໃນພາພີ່ພານ້ອງເຂົ້າມາເບິ່ງເນາະ. ເອົາ ຕັ້ງກັນເລີຍ. ສັ້ນເຕີບພີ່ນ້ອງ ໄດ້ໃສ່ເລກ 1 ເລກ 2 ຂຶ້ນເນາະ. ບໍ່ສັ້ນສ່ຳທາງເກົ່າ ທາງເກົ່ານີ້ສັ້ນແຮງກວ່ານີ້ ນີ້ທຳມະດາ. ມີສອງຄົນໄດ້ໃສ່ເລກ 1. ເປັນທຳມະຊາດພໍດີ ໄມ້ຫຍ້າຍັງຫຼາຍຢູ່ ແລ້ວກໍຕໍ່ເສັ້ນທາງເກົ່ານະ ແມ່ນຕໍ່ເສັ້ນທາງເກົ່ານີ້. ລົງຄ້ອຍ ຕົວນັ້ນທາງເກົ່ານະສັ້ນແຮງເນາະ. ໂອ້ ເອົາ ເບຣກບໍ່ດີ ບໍ່ກ້າມາແລ້ວແບບນີ້ ຕ້ອງມີເບຣກໜ້າເບຣກຫຼັງ ແລ້ວກໍຄັດເລກລົງພ້ອມເນາະ. ທາງລົງເດີພີ່ນ້ອງ ໂອ້ໂຫ ສັ້ນພໍສົມຄວນ ໃຊ້ເລກ 1 ລົງເນາະ. ວິວຂ້າງໜ້ານີ້ກໍວິວພັນລ້ານ. ອັນນີ້ເນາະ ເອີ້ນຂຸນນ້ຳຄຳດິບເນາະ. ໂອ້ ທາງງາມ ສວຍງາມ ອະລັງການເນາະ. ປູຢາ ປູອັນນັ້ນ ໄດ້ຈ້າງປີ້ເຂົ້າຕົວະນີ້. ຖາມກ່ອນເນາະ ປີ້ເທົ່າໃດເນາະ? ຄົນຍາມຢູ່ປະຈຳເລີຍແຫຼະ. ຢູ່ ໂອ້ ກໍໜໍ່ໄມ້ໄລ່ກໍມີ. ກໍໜໍ່ໄມ້ໄລ່ກໍຫຼາຍພີ່ນ້ອງ. ໂອ້ ງາມເລີຍວິວ. ຄືຊິມີນ້ຳເນາະ ໂອ້ ນ້ຳຕົກຕາດ. ເປີດໄດ້ຈັກປີແລ້ວນີ້? 5 ປີແລ້ວ. ບໍ່ເຫັນຊ່ອງໄດ້ລົງເນາະ. ໂອ້ ງູມາເດີ ໂຊກ ໂຊກ ໂຊກ. ງູ ຢຽບບໍ່? ບໍ່. ໂຊກແລ້ວພີ່ນ້ອງ ພໍ້ງູໜ້າບານ ພໍ້ພານໜ້າເສົ້າເນາະ. ໂຊກລະ. ສັດເດບໍ່ມີບໍ່? ໂອ້ ມີທຸກຊະນິດສັດເນາະ. ຄັກຫຼາຍ ງາມຫຼາຍ ງາມຫຼາຍ. ເອົາໄວ້ນີ້ແຫຼະລົດ. ໂອ້ຍ ຄັກຫຼາຍ. ໂອ້ຍ. ແຫຼ່ງທ່ອງທ່ຽວຂຸນນ້ຳຄຳດິບ. ໂອ້ ປ້າຍສີຂາວ ຮ້ານອາຫານກໍມີ. ໂອ້ ຜີເສື້ອເຕັມໝົດພີ່ນ້ອງ ແມງກະເບື້ອ ຜີເສື້ອ. ເບິ່ງນ້ຳຕົກຕາດ ພາພີ່ພານ້ອງເບິ່ງນ້ຳຕົກຕາດກ່ອນ. ແມງຜີເສື້ອຫຼາຍເນາະ ເນາະ. ໂອ້ ຫຼາຍອີ່ຫຼີນີ້ ເຕັມໝົດ ຜີເສື້ອ. ແຂກບໍ່ຫຼາຍເນາະ. ໂອ້ ຄັກໆ ພີ່ນ້ອງ. ອັນນີ້ລະເພິ່ນເອີ້ນຂຸນນ້ຳຄຳດິບເນາະ. ຄັກອີ່ຫຼີ. ໂອ້ ຄັກໆໆ ພີ່ນ້ອງ. ໂອ້ ຄັກຫຼາຍ. ຕູບບໍ່ມີແຂກເນາະ ມີແຂກໜ້ອຍໜຶ່ງ ແຂກສອງສາມຄົນ. ອັນນີ້ນ້ຳໄຫຼອອກຈາກຖ້ຳເດ້ນີ້ພີ່ນ້ອງ. ລົງໄປອາບນ້ຳສະບາຍ ຫີນງາມ. ໂຊນທາງເຂົ້າຮ້ານອາຫານ ບໍລິເວນສວຍງາມພີ່ນ້ອງ. ຫົວທາງເຂົ້າ. ໂອ້ ຄັກຫຼາຍວິວນີ້. ຂຸນນ້ຳຄຳດິບນີ້ຄັກພີ່ນ້ອງ. ແຫຼ່ງທ່ອງທ່ຽວຫຼາຍອີ່ຫຼີ ແຂວງຄຳມ່ວນເຮົານີ້ເນາະ ຍັງບໍ່ໄດ້ມາ. ໂອ້ ອະລັງການຫຼາຍ. ຂອງກິນກໍບໍ່ແພງພີ່ນ້ອງ ເພາະວ່າແຂກບໍ່ຫຼາຍ ມີສອງສາມຄົນ. ອາກາດນີ້ເຢັນພີ່ນ້ອງ ສ່ຳຢູ່ໃນຫ້ອງແອເລີຍ ເພາະວ່ານ້ຳກະຕຸກ 10 ພັນເນາະ. ຕຳບັກຫຸ່ງແມ່ນຫຍັງກະ 35 ພັນພີ່ນ້ອງ ມີທຸກເມນູ ເພິ່ນຊິມີອາຫານໃຫ້ອ່ານເມນູເອົາເນາະ. ເຮົາຢາກກິນອາຫານຕາມສັ່ງພີ່ນ້ອງ. ຂ້ອຍຊິພາພີ່ພານ້ອງເລາະເບິ່ງຈົນໝົດນີ້ແຫຼະ ບໍລິເວນແຖວນີ້ນະ. ເອົາ ໄປເລາະເບິ່ງນຳກັນ. ນ້ຳໄຫຼອອກຈາກກ້ອງຂົວ ໄຫຼອອກຈາກຝາເລີຍນີ້. ບ່າວສອນໄປໃສບາດນີ້? ໄປຊື້ອາຫານບໍ? ໂອ້ ຄັກພີ່ນ້ອງ. ເຢັນແຮງນ້ຳນີ້ ນ້ຳໄຫຼອອກຈາກໜ້າຜານີ້ເຢັນແຮງພີ່ນ້ອງ. ໂອ້ ຈັກໜ້ອຍກໍລົງອາບແລ້ວນີ້. ຕອນນີ້ຂ້ອຍຊິລົງໄປຊ່ວຍໜ້າພີ່ນ້ອງ ເຢັນໆ ນ້ຳ ສ່ຳນ້ຳອອກຈາກຕູ້ເຢັນເລີຍ. ໂອ້ຍ ມີແຮງພີ່ນ້ອງ ມີແຮງຫຼາຍ ນ້ຳອອກຈາກໜ້າຜາເນາະ. ຫາເລາະເບິ່ງ ອະລັງການຂະໜາດເລີຍພີ່ນ້ອງ. ນ້ຳກໍເຢັນ ອອກມາຈາກປາກຖ້ຳເນາະ. ຮ້ານອາຫານກໍແຂກບໍ່ຫຼາຍມື້ນີ້ ມັນເປັນວັນຈັນ. ເຫັນເປັນວັນທິດວັນເສົານີ້ກໍໜ້າຈະຫຼາຍພີ່ນ້ອງ ເພາະວ່ານ້ຳໄຫຼອອກຈາກໜ້າຜາເນາະ ຫຼືວ່າໄຫຼອອກຈາກປາກຖ້ຳ. ຄົນຈະມັກມາຫຼິ້ນນ້ຳເນາະ ເຂົ້າມາຊົມວິວທຳມະຊາດ. ມື້ນີ້ມັນເປັນວັນລາຊະການເນາະ. ຊິພາພີ່ພານ້ອງເລາະເບິ່ງມັນໝົດ ແລ້ວກະຊິໄດ້ກັບ. ມາມື້ນີ້ກະຄົນບໍ່ຫຼາຍປານໃດພີ່ນ້ອງ ແລ້ວກະຢ່າມັນເຮົາກະໄດ້ຊົມວິວທຳມະຊາດເນາະ. ຄົນບໍ່ຄ່ອຍຫຼາຍປານໃດ ບ່າວສອນໄປສັ່ງອາຫານ. ພາພີ່ພານ້ອງເລາະມາກ່ອນ. ບໍ່ມື່ນບໍ່? ລະວັງ ລະວັດລະວັງໄດ້ມື່ນເດ້ຫັ້ນນະ. ເລາະເບິ່ງກ່ອນ ມີແຕ່ລະວັງແຕ່ມື່ນນີ້ແຫຼະ ເລາະກໍໄດ້ ມັນມື່ນຫຼາຍ. ໂອ້ ຕູບຫຼາຍ ກວ້າງພີ່ນ້ອງ ກວ້າງຫຼາຍ ກວ້າງຫຼາຍ. ໜໍ່ໄມ້ກະແສນກໍມີພີ່ນ້ອງ. ໂອ້ ເພິ່ນຈະກັ້ນນ້ຳໄວ້ນີ້ໃຫ້ມັນໂຕນລົງນີ້ເນາະ. ໜໍ່ໄມ້ກະແສນກໍຫຼາຍ. ເລາະບໍ່ທົ່ວດອກ ອັນນີ້ກວ້າງພີ່ນ້ອງເອີຍ. ເລາະກໍຢ້ານມັນມື່ນແດ່ເນາະ. ໂອ້ ເພິ່ນປັ້ນຫຸ່ນຊ້າງໄວ້ ອັນນີ້ສານ ອັນນັ້ນເອົາໄມ້ສານໄວ້ ເປັນຮູບຫຸ່ນຊ້າງເນາະ. ມາກີ້ນີ້ກໍພໍ້ງູພີ່ນ້ອງ ເຫັນງູ. ໂອ້ ກວ້າງຫຼາຍ. ຕົວນັ້ນກໍຂົວເຂົ້າພຸ້ນ ບໍລິເວນຂົວ ກວ້າງຫຼາຍພີ່ນ້ອງ ຄັກອີ່ຫຼີ. ຖ້າວ່າພີ່ນ້ອງເຫັນໃນຄລິບກໍຢາກມາທ່ຽວມາຊົມ ກໍຢ່າລືມຢ່າພາດເນາະ. ທາງຕ່າງປະເທດ ພາກທາງຕ່າງປະເທດເນາະ ທາງຢູ່ປະເທດນອກ ຢູ່ປະເທດໄທ ຢູ່ປະເທດໃດກໍແລ້ວແຕ່ເນາະ ຝາກເຂົ້າໄປເປັນກຳລັງໃຈເນາະ ພີ່ນ້ອງຕິດຕາມກັນໄວ້ທາງຊ່ອງບ່າວແປງບັນນາ. ຝາກເຂົ້າໄປເປັນກຳລັງໃຈ ກົດຕິດຕາມໄດ້ໄວ້ເນາະພີ່ນ້ອງ. ຄລິບນີ້ກະຊິບໍ່ມີຫຍັງຫຼາຍ ບ່າວແປງຊິໄດ້ຂໍປິດຄລິບໄວ້ພຽງສ່ຳນີ້ເດີພີ່ນ້ອງ. ມາທ່ຽວອັນຫາດ ອັນບ່ອນບໍ່ຄຳດິບເນາະ ເປັນຄັ້ງແລກຂອງຂ້ອຍກໍໄດ້. ຄລິບນີ້ກະບໍ່ມີຫຍັງຫຼາຍ ບ່າວແປງຊິຂໍປິດຄລິບໄວ້ພຽງສ່ຳນີ້ ວິດີໂອນີ້ກໍໄດ້. ຄລິບໜ້າຄລິບໃນຈັ່ງພົບພໍ້ດຽວໃໝ່ພີ່ນ້ອງ. ໄປກ່ອນພີ່ນ້ອງ ລາ ຂໍລາ ບາຍບາຍ. ເອົາ ພາພີ່ພານ້ອງເດີນທາງຕໍ່ພີ່ນ້ອງ ຊິພາໄປເບິ່ງທີ່ສະຖານທີ່ແຫ່ງໜຶ່ງກ່ອນ. ສະຖານທີ່ເດີນທາງຢູ່ບ້ານ ຕອນນີ້ເຮົາຂຶ້ນມາຮອດຈຸດສູງເນາະ ນີ້ຄືຈຸດສູງ ຈັກເປັນນາ ເດີນທາງຕໍ່. ຈະມີພະເຈົ້ານາທຳມາທີ່ນີ້. ເຂົ້າມາແວະນີ້ກະລ້ຽວຂວາພີ່ນ້ອງ ລ້ຽວຂວາເຂົ້າມາແລ້ວກະລົງໄປນີ້. ຄ້ອຍຂຶ້ນມາກະໄດ້ໃສ່ເລກ 1 ເລກ 2 ຈະເລກ 2 ເຮັດຊ້ອນກັນພີ່ນ້ອງ ເພາະວ່າເລກ 1 ແລ້ວມັນກະຕ້ອງໄດ້ບືນຂຶ້ນເນາະ ເລກ 2 ບໍ່ຈະຂຶ້ນກັບເລກ 1.